ວິທີການແຕ້ມຫຼັງຄາທີ່ມີສອງຊັ້ນ ເຮົາຈະແຕ້ມແນວໃດ? ຄືວິທີແຕ້ມແມ່ນເຮົາເຂົ້າໄປທີ່ຄຳສັ່ງ Roof ຕົວນີ້ ແລ້ວເລືອກເປັນຄຳສັ່ງ Rectangle ຕົວນີ້ເປັນຕົວ offset ອອກຈາກອາຄານເຮົາ ສົມມຸດ 80 ຊັງຕີ ຈະແທກຈຸດເຄິ່ງກາງຂຶ້ນມາປະມານນີ້ 80 ຊັງຕີ. ກົດ Enter ສັງເກດເຫັນວ່າຈະເປັນຫຼັງຄາສອງກຸບຢູ່. ຖ້າເຮົາຢາກເຈາະຫຼັງຄາຢູ່ໃນຫວ່າງນີ້ ຖ້າເປັນຫຼັງຄາສອງຊັ້ນ ຄືຄລິກໃສ່ຫຼັງຄາຕົວນີ້ ແລ້ວຂຶ້ນຊັ້ນໜຶ່ງຄືເກົ່າ ຫຼື ຊັ້ນສອງ ແລ້ວຄລິກບ່ອນ Edit Grouping ຕົວນີ້ ເລືອກເປັນຄຳສັ່ງ Rectangle ຕົວນີ້ ຄືຕົວນີ້ເຮົາຈະໃສ່ລົບປະມານ 200 ປະມານນີ້ກ່ອນ 200 ອາດຈະລົງລຸ່ມເນາະ ປະມານນີ້. ແລ້ວສະລົບຕົວຢູ່ລຸ່ມນີ້ ເຮົາຕ້ອງໄດ້ຕິດອອກ ຄື Select ທັງໝົດ ບ່ອນ Define Roof ຕົວນີ້ ຕິດຕົວນີ້ອອກໄປ ກົດ Finish ບັນທຶກຕົວນີ້ ໄປເບິ່ງ 3D ອາດຈະເຫັນຫຼັງຄາປະມານນີ້ ເພາະເຮົາຕັດໄປແລ້ວ. ຈາກນັ້ນເຂົ້າໄປທີ່ພື້ນຊັ້ນສອງຄືເກົ່າ ໄປໃສ່ຫຼັງຄາ ຄຳສັ່ງ Roof ຄືເກົ່າ ແລ້ວເລືອກເປັນຄຳສັ່ງ Rectangle ຕົວນີ້ຕ້ອງ offset ໄປປະມານ 200 ເພື່ອເວລາເຮົາແຕ້ມ ເພື່ອໃຫ້ມັນ offset ອອກຈາກຫຼັງຄາຊັ້ນລຸ່ມໄປ 200 ກັນບໍ່ໃຫ້ຝົນຕົກຮົ່ວໃສ່ໃນເຮືອນຂອງເຮົາ. ຄລິກໃສ່ຕົວນີ້ ຄລິກ Finish Edit Model ບັນທຶກຕົວນີ້ ໄປເບິ່ງ 3D ເຮົາຈະເຫັນວ່າຫຼັງຄາຂອງເຮົາຈະຢູ່ສູງ ຢູ່ໃນພື້ນຊັ້ນສອງ ສະນັ້ນກຳນົດມາຢູ່ໃນພື້ນຊັ້ນທີໜຶ່ງ ກໍຈະຢູ່ໃນປະມານນີ້. ແລ້ວຄລິກໃສ່ຕົວຟອມດ້ານໃດດ້ານໜຶ່ງຕົວນີ້ ກົດລູກສອນຢູ່ໃນແປ້ນພິມຂອງເຮົາ ຈະຢູ່ໃນປະມານນີ້ ຫຼັງຄາຊ້ອນກັນ. ແລະ ກໍລະນີຖ້າເຮົາຢາກຕໍ່ຫຼັງຄາຕົວໜຶ່ງອອກມາຈາກໜ້າບ້ານ ຄືຍົກຕົວຢ່າງ ເຂົ້າໄປພື້ນຊັ້ນທີໜຶ່ງກ່ອນ ໄປທີ່ Architecture Roof ຖ້າເຮົາຍັງມີຫຼັງຄາຕົວໜຶ່ງຍື່ນອອກມາປະມານແບບນີ້ ເບິ່ງ 3D View 3D Left ປະມານນີ້. ຕໍ່ຈາກຈຸດນີ້ໄປຈຸດນີ້ ເຮົາຈະເຮັດແນວໃດ? ຄືຄລິກໃສ່ຫຼັງຄາຕົວນີ້ ແລ້ວໄປຄຳສັ່ງ Edit Grouping ຕົວນີ້ ຕິດໃສ່ເສັ້ນຕົວນີ້ ແລ້ວຄລິກໄປທີ່ Define Slope ຕິດຕົວນີ້ອອກໄປ ກົດ Finish. ດຽວນີ້ເຮົາສັງເກດເຫັນວ່າຫຼັງຄາຕົວນີ້ຈະບໍ່ຕໍ່ກັນ ຈະບໍ່ຕໍ່ກັນ. ກໍລະນີມັນຍື່ນອອກມາຫຼາຍໆ ຈະບໍ່ຕໍ່ກັນແບບນີ້. ຕົວນີ້ຈະມີຄຳສັ່ງຄື ຕິກໄປທີ່ Modify ແລ້ວມາເລືອກທີ່ຄຳສັ່ງ Join Roof ຕົວນີ້ ຄລິກເຂົ້າໄປ ແລ້ວຄລິກໃສ່ເສັ້ນຕົວນີ້ ມາຄລິກໃສ່ເບື້ອງນີ້ອີກຕົວໜຶ່ງ. ຖ້າເຮົາຄລິກໃສ່ເບື້ອງນີ້ອາດຈະບໍ່ຕໍ່ ຕ້ອງຄລິກໃສ່ເບື້ອງນີ້ ຄືຈັ່ງຊີ້ມັນຈຶ່ງຕໍ່. ຕົວນີ້ກໍຄືເຕັກນິກການແຕ້ມຫຼັງຄາ.